ຕັ້ງຂີດຈຳກັດການຂາດທຶນໃຫ້ກັບຕົນເອງ. ໂຕນີ້ສຳຄັນຫຼາຍທຸກຄົນ. ຄລິບນີ້ຂ້ອຍຢາກເຕືອນເລີຍ. ຖ້າເຈົ້າຢາກເທຣດ ແລະ ຢູ່ລອດໃນໄລຍະຍາວ, ການມີເປົ້າ stop loss ບໍ່ວ່າຈະເປັນໃນໜຶ່ງຮອບ ຫຼືວ່າໃນໜຶ່ງມື້, ໂຕນີ້ສຳຄັນສຸດ. ເພາະຄົນທີ່ເທຣດຕະຫຼອດ, ເທຣດເປັນປະຈຳ, ຂໍ້ເສຍກໍຄື ຖ້າເຮົາເທຣດດຸ, ແນ່ນອນວ່າເຮົາຈະບໍ່ບວກທຸກຮອບ ແລະ ຮອບທີ່ເຮົາເສຍນັ້ນສຳຄັນຫຼາຍ. ເຮົາຕ້ອງຢຸດໃຫ້ໄດ້, ເຮົາຕ້ອງມີຂີດຈຳກັດວ່າຮອບນີ້ເຮົາຂາດທຶນໄປເທົ່າໃດ, ເຮົາຈຶ່ງຊິພັກ. ບໍ່ໝາຍຄວາມວ່າເງິນໃນພອດເບິດແລ້ວຈະຂຶ້ນໄດ້, ຫຼາຍໆຄົນເປັນແບບນັ້ນ. ຄລິບນີ້ຖ້າໃຜທີ່ຍັງບໍ່ມີ stop loss ຕ້ອງມີ, ຕ້ອງແບ່ງຢ່າງໜ້ອຍ 30 ຫາ 50 ເປີເຊັນຂອງຕົ້ນທຶນ. ຖ້າເປັນໄປໄດ້ປະມານ 20 ຫາ 30 ຂອງຕົ້ນທຶນ, 20 ຫາ 30 ເປີເຊັນເທົ່ານັ້ນເນາະ. ຍົກຕົວຢ່າງວ່າ ເຈົ້າມີ 100 ຫຼຽນໃນພອດໃນກະເປົາຂອງເຈົ້າ, ເຈົ້າຢາກໃຊ້ເງິນ 100 ຫຼຽນນີ້ ຢາກເທຣດ ຢາກປັ່ນໃຫ້ໄດ້ກຳໄລໄປຕໍ່ ໃນໄລຍະຍາວ, ຢາກປັ່ນພອດ. ແຕ່ຖ້າເຈົ້າບໍ່ມີຂີດຈຳກັດ, ຖ້າມື້ໃດທີ່ກຣາຟມັນບໍ່ເປັນໄປຕາມເທັກນິກຂອງເຈົ້າ, ຮອບໃດທີ່ເຈົ້າເຂົ້າໄປແລ້ວຕະຫຼາດມັນບໍ່ງາມ, ຖ້າເຈົ້າເທຣດເສຍແລ້ວເຈົ້າບໍ່ຢຸດ, ພອດເຈົ້າຈະແຕກເລີຍ 100 ຫຼຽນ. ຖ້າงั้ນຄລິບນີ້ຂ້ອຍຢາກເຕືອນໃຫ້ເລີຍ ສຳລັບໃຜທີ່ກຳລັງເທຣດ, ກຳລັງລົງທຶນຢູ່, ຕ້ອງມີຂີດຈຳກັດ. ມື້ທີ່ເຮົາເຂົ້າຕະຫຼາດບໍ່ໄດ້, ຈິດໃຈມັນບໍ່ໄດ້, ອາດຈະມີບາງມື້ ເພາະວ່າເຮົາເທຣດທຸກມື້, ມື້ລະຫຼາຍຮອບອີກ. ຖ້າເຮົາບໍ່ມີເປົ້າເສຍແລ້ວ ເຮົາຈະເປັນຄົນໜຶ່ງທີ່ໄປບໍ່ລອດ ແລະ ຂາດທຶນ, ເຈັບໂຕ, ເສຍເງິນ. ຖ້າงั้ນແລ້ວ ຕ້ອງມີໃຫ້ມັນຊັດເຈນ, ມີເປັນລາຍລັກອັກສອນ. ການທີ່ເຮົາໄດ້ຕັ້ງຂີດຈຳກັດໃຫ້ກັບຕົນເອງນີ້ ມັນເວົ້າເຖິງເຮົາມີວິໄນ, ເຮົາສາມາດທີ່ຈະຄວບຄຸມຕົວເອງໄດ້ດີ, ຄວບຄຸມຄວາມຄິດ, ອາລົມ, ຄວາມຮູ້ສຶກເນາະ. ຖ້າວົງການນີ້ ໃຜທີ່ຕາມໃຈຕົວເອງຢ່າງດຽວ, ຕາມອາລົມຕົວເອງຢ່າງດຽວ, ໄປບໍ່ລອດ. ເພາະຂໍ້ຜິດພາດສ່ວນໃຫຍ່ຂອງເທຣດເດີ ກໍຄືການບໍ່ມີຂີດຈຳກັດ, ເທຣດເລື້ອຍໆ. ຖ້າงั้ນແລ້ວ ຕ້ອງຖາມຕົນເອງວ່າເຮົາຢາກຢູ່ລອດໃນວົງການນີ້ແບບໄລຍະຍາວບໍ່ ຫຼືວ່າເຮົາຢາກເຂົ້າມາເທຣດເພື່ອຫຼິ້ນໆ? ຖ້າຢາກເທຣດເພື່ອຫຼິ້ນ, ທຸກຄົນບໍ່ຕ້ອງເຮັດຕາມທີ່ຂ້ອຍໄດ້ແນະນຳໄປ. ແນ່ນອນ, ທຸກຄົນຈະເສຍເງິນ, ທຸກຄົນຈະຂາດທຶນ. ຂ້ອຍກໍບໍ່ຢາກໃຫ້ທຸກຄົນເປັນແບບນັ້ນ. ຖ້າงั้ນຕ້ອງມີຂີດຈຳກັດ. ເສຍໄດ້, ແຕ່ໃຫ້ມັນຢູ່ໃນແຜນ. ຂີດຈຳກັດໃນໜຶ່ງຮອບ, ຂີດຈຳກັດໃນໜຶ່ງມື້. ໂຕນີ້ສຳຄັນສຸດທຸກຄົນເນາະ. ເພາະວ່າທີ່ຜ່ານມາຂ້ອຍເຫັນ ສອງສາມມື້ທີ່ຜ່ານມານີ້ເອງ ທີ່ຫຼາຍໆຄົນເຈີກັບຕະຫຼາດຜັນຜວນ. ຄືຂ້ອຍເອງກະຍັງເຄີຍຕິດລົບ, ຍັງມີມື້ຕິດລົບ. ແຕ່ຖ້າເຮົາບໍ່ຢຸດໃນມື້ນັ້ນ, ພອດເຮົາຈະແຕກ, ເຮົາຈະຂາດທຶນ, ເຮົາຈະເຈັບໜັກ. ບາງຄົນເທຣດປັ່ນມາ 10 ມື້ 20 ມື້, ໄປເສຍຕິດລົບໃນມື້ດຽວ, ທັງຕົ້ນທຶນ ແລະ ກຳໄລ, ຍ້ອນວ່າບໍ່ມີຂີດຈຳກັດ, ບໍ່ມີ stop loss ໃຫ້ກັບຕົນເອງ ໃນຕອນທີ່ເຮົາເທຣດແລ້ວເຂົ້າຕະຫຼາດບໍ່ໄດ້. ສຳລັບຄລິບນີ້ໃຫ້ຈື່ໄວ້ດີໆ, ຕ້ອງມີຂີດຈຳກັດການຂາດທຶນໃຫ້ກັບຕົນເອງ ໃຫ້ມັນຊັດເຈນເດີທຸກຄົນເດີ. ຢ້ຳວ່າທຸກໆການລົງທຶນການເທຣດມີຄວາມສ່ຽງສູງ. ໃຜທີ່ຢາກສຶກສາທາງດ້ານນີ້, ຢາກເຂົ້າມາໃນວົງການນີ້, ຕ້ອງເອົາຄວາມຮູ້ເຂົ້າມາ, ຢ່າເອົາຄວາມໂລບ, ຢ່າເອົາຄວາມຢາກລວຍໄວເຂົ້າມາ. ຖ້າงั้ນໃຫ້ສຶກສາຫາຄວາມຮູ້ ຄືຂ້ອຍເອງທີ່ເຮັດຄລິບລົງໄປທຸກຄລິບ ເພື່ອເປັນການແຊແບ່ງປັນຄວາມຮູ້ໃຫ້ກັບຄົນທີ່ສົນໃຈທາງດ້ານນີ້, ຄົນທີ່ຢາກລົງທຶນທາງດ້ານນີ້. ໃຜທີ່ຄິດວ່າການເທຣດການລົງທຶນມັນເປັນເລື່ອງບໍ່ດີ, ມັນເປັນສິ່ງທີ່ອັນຕະລາຍ, ເລື່ອນຜ່ານຄລິບຂ້ອຍໄປໄດ້ເລີຍ. ແລະ ທຸກຄລິບຂ້ອຍເຮັດໄປບໍ່ໄດ້ເປັນການແນະນຳ ຫຼືວ່າຊັກຊວນໃຫ້ທຸກຄົນເຂົ້າມາເທຣດ, ເຂົ້າມາລົງທຶນຕາມແຕ່ຢ່າງໃດ. ເປັນພຽງການແຊແບ່ງປັນຄວາມຮູ້ໃຫ້ ສຳລັບຄົນທີ່ສົນໃຈທາງດ້ານນີ້ແທ້ໆ. ໂອເຄທຸກຄົນ, ກົດຕິດຕາມໄວ້ ແລ້ວເຮົາມາເຈີກັນໃໝ່ໃນຄລິບຕໍ່ໄປ.